Broadcast has started. ໄລຟ໌ແລ້ວເດີ. ໄປເປົ່າຜົມໄດ້ກ່ອນບໍ່? ໄປເປົ່າຜົມ ມາດໜ້າກ່ອນບໍ່? ແມ່ງ ເຂົ້າໄປເບິ່ງໃນເພຈກ່ອນວ່າມັນຂຶ້ນມາບໍ່. ໂອເຄ ມັນມີ notification ຂຶ້ນມາແລ້ວ ມັນໜ້າຈະມາແລ້ວ. ຖ້າໃຫ້ມີຄົນເຂົ້າມາເບິ່ງກໍໄດ້. ເອົາ ມີຄົນໜຶ່ງລະ ສາມລະ ສາມລະ ສາມລະ. ໃຜ ໃຜຄືເຫຍື່ອວະ? ໃຜຄືເຫຍື່ອວະ? ສາມຄົນນີ້ ຫົກລະ ຫົກຄົນລະ ມີເຫຍື່ອມາລະ ມີເຫຍື່ອມາຫົກຄົນລະ. ບໍ່ແມ່ນ ເປັນການລົມກັນເນາະ ແບບບໍ່ໄດ້ນັດໝາຍ ບໍ່ໄດ້ອີ່ຫຍັງແດ່ຊີ້ນະ. ໂອ້ ເປົ້າໜ້າແຫຼມ ກົດຫົວໃຈ ກົດເລີບມາລັວໆ. ບໍ່ໄດ້ນັດອີ່ຫຍັງ ສົ່ງຫາວ່າມັນແມ່ນຫຍັງນີ້ຊື່ໆ ວ່າກົດຮັບ ແລ້ວກະເຂົ້າມາລົມກັນໂລດ. ໂອເຄເນາະ ອັນນ່າ ຢາກໃຫ້ທຸກຄົນ aware ເລື່ອງການລັອກດາວຂອງ ອັນນ່າ ນະຄອນຫຼວງ ທີ່ເພິ່ນໄດ້ປະກາດໃນວັນທີ 21ເປັນຕົ້ນມານີ້ ຖືວ່ານະຄອນຫຼວງວຽງຈັນຖືວ່າໄດ້ລັອກດາວເນາະ. ສະນັ້ນ ກ່ອນທີ່ຈະລັອກດາວຫັ້ນ ກໍມີຫຼາຍໆຄົນ ມີຫຼາຍໆເຄສ ມີຫຼາຍໆກໍລະນີທີ່ເກີດຂຶ້ນ. ມື້ນີ້ ຕູ້ພຸດຈະມາລົມກັບ ບີເນາະ ເຊິ່ງ ເປັນນັກກິລາທີ່ຢູ່ ໃນໃຈຫຼາຍໆຄົນ ນັກກິລາທີ່ແບບສ້າງແຮງບັນດານໃຈໃຫ້ຫຼາຍໆຄົນນັ້ນແຫຼະ. ແຕ່ວ່າ ອັນນ່າ ໂດຍ ພວກເຮົາມື້ນີ້ຈະບໍ່ໄດ້ລົມເລື່ອງແລ່ນເນາະ ຈະບໍ່ໄດ້ລົມເລື່ອງກິລາ ຈະມາລົມເລື່ອງ ການໄປສັກຢາວັກຊີນກັນໂຄວິດ-19ນັ້ນເອງເນາະ. ເຊິ່ງວ່າເຈັກກະໄດ້ໄປ ເປັນຄົນໜຶ່ງທີ່ວ່າໄດ້ໄປສັກຮຽບຮ້ອຍແລ້ວ ສະນັ້ນຢາກໃຫ້ເຈັກ ກະເຫັນຢູ່ວ່າເຈັກໄດ້ພະຍາຍາມໂພສ ພະຍາຍາມ ໂພສວິທີການ ການໄປຈັ່ງໃດ ການເຂົ້າຄິວຈັ່ງໃດ ການຫຍັງຕ່າງໆ ເຊິ່ງວ່າເຈັກໄດ້ມີປະສົບການໃນການໄປສັກຢາວັກຊີນຕົວນັ້ນມາແລ້ວ. ສະນັ້ນ ມື້ນີ້ຢາກຈະໃຫ້ ເຈັກໄດ້ ເລົ່າເຖິງປະສົບການໃນການໄປ ສັກຢາວັກຊີນໂຄວິດ-19ຂອງເຈັກໃຫ້ໝູ່ຄູ່ໄດ້ຮັບຟັງເນາະ ເພື່ອຈະໄດ້ໃຫ້ເຂົາເຈົ້າມີຄວາມເຂົ້າໃຈຫຼາຍຂຶ້ນວ່າ ໄປສັກຢາແລ້ວເປັນຈັ່ງໃດ, ຫຼັງກ່ອນສັກຕ້ອງເຮັດຫຍັງແດ່, ຂະນະທີ່ກຳລັງຈະໄປສັກຕ້ອງອີ່ຫຍັງ, ແລ້ວກະຫຼັງຈາກສັກມາແລ້ວມີອາການແພ້ ຫຼືວ່າອາການ ຜົນຂ້າງຄຽງຈາກວັກຊີນແນວໃດແດ່? ຢາກໃຫ້ ເຈັກໄດ້ເລົ່າໃຫ້ໝູ່ເພື່ອນໄດ້ຮັບຟັງໃນຕອນນີ້ເນາະ. ເອົາເລີຍ ຮອດຄິວແລ້ວນີ້ ເກືອບນອນຫຼັບມື້ກີ້ນີ້. ກະຊິວ່າຈັ່ງໃດເນາະ ກະທີ່ຜ່ານມາກະຮູ້ເລື່ອງການຮັບວັກຊີນຫັ້ນນະ ແລ້ວເຮົາກະບໍ່ໄດ້ຄິດອີ່ຫຍັງຫຼາຍເນາະ ບໍ່ໄດ້ຄິດຢ້ານຄິດຫຍັງດອກ ແຕ່ວ່າເຮົາກະ ວ່າຈັ່ງໃດ ກະຕຽມໂຕແດ່ ບໍ່ໄດ້ຕຽມໂຕແດ່ ໝັ້ນໃຈຕົວເອງແດ່ເນາະ ວ່າຕົວເອງແຂງແຮງ ແລ້ວກະກ່ອນມື້ໄປສັກ ເພິ່ນບອກວ່າໃຫ້ພັກຜ່ອນແມ່ນບໍ່? ອັນນີ້ບໍ່ສົນ ຊ້ອມປົກກະຕິເນາະ ຊ້ອມອິນເຕີໂວອີກ ແລ້ວກະໄປຮັບວັກຊີນຕອນແລງ ກະຊິວ່າຈັ່ງໃດ ມັນເມື່ອຍຈາກເຮົາຊ້ອມໜັກຫັ້ນນະ ມັນພັກຜ່ອນບໍ່ໄດ້ແດ່ ນອນກະບໍ່ຫຼັບປານໃດ ຕື່ນເຊົ້າມາໄປຮັບວັກຊີນ ຮັບລຽບຮ້ອຍມາແລ້ວເນາະ ກະຄຳແນະນຳເພິ່ນກະບອກວ່າໃຫ້ພັກຜ່ອນຢູ່ບ້ານແມ່ນບໍ່? ເຮົາກະບໍ່ສົນເນາະ ເຮົາກະໄປເລາະສົ່ງບີບາ ບີບາຕາມປົກກະຕິ ໝັ້ນໃຈ ໂອ້ຍ ແຂງແຮງລະດັບນີ້ແຫຼະ ມື້ແລງມາ ໂອເຄ ມັນອອກລິດລະບໍ່ບາດນີ້ນະ ອອກລິດກະເຈັບກ່ອນ ເຈັບແຂນ ຄືເຮົາ ທີ່ວ່າເຮົາໃນຄລິບວິດີໂອຫັ້ນແຫຼະເນາະ ເຈັບແຂນແລ້ວກະເລີ່ມປວດ ປວດຕົນໂຕ ປວດຕົນໂຕຈົນມັນຄືແບບກວ່າປົກກະຕິຫັ້ນນະ ປົກກະຕິກະ ເຮົາເຄີຍຊ້ອມໜັກ ມັນກະບໍ່ປານນີ້ນະ ຕົວເມື່ອຍ ແລ້ວກະເລີ່ມເປັນໄຂ້ ເປັນໄຂ້ ທຳອິດກະ ໂອ້ ບໍ່ກ້າກິນຢາເວີຍ ຢ້ານວ່າອັນນັ້ນ ໂຕວັກຊີນຫັ້ນນະ ມັນຊິບໍ່ອອກ ມັນບໍ່ຊິມີປະສິດທິພາບວ່າຊັ້ນຊະ ກະເລີຍບໍ່ກິນ ກະເຊັດໂຕເອົາ ເອົາຜ້າມາໃກ້ໆຕຽງນອນນີ້ແຫຼະ ຜ້າຊຸບນ້ຳນີ້ແຫຼະ ຖືຊາມນ້ຳມາໄວ້ ແລ້ວກະເຊັດ ເຮັດຕາມແບບ old school ເນາະ ແບບດັ້ງເດີມ ແບບດັ້ງເດີມ ກະເຊັດໄປ ນອນໄປ ຮູ້ເມື່ອ ຮ້ອນຫຼາຍ ຮູ້ເມື່ອຕື່ນຂຶ້ນມາກະມາເຊັດໃໝ່ ເຮັດຈັ່ງຊັ້ນຢູ່ແຫຼະເບິດຄືນ. ກະແມ່ນແຮງ ເຮົາແຮງບວກເຂົ້າໄປຕື່ມວ່າພັກຜ່ອນບໍ່ພໍແລ້ວເນາະ ແຮງບວກໄປອີກ ຈົນມື້ເຊົ້າມາ ມັນຍັງໄຂ້ຢູ່ ໄຂ້ຢູ່ ເລີ່ມ ໂອ້ ມັນຮູ້ສຶກບໍ່ໄຫວເວີຍ ກໍເລີຍໂທຫາ ປຶກສາ ອອກຊື່ໄດ້ບໍ່? ໄດ້. ປຶກສາໝໍຕູ້ ໝໍຕູ້ວ່າ ອ້າວ ອ້າຍຄືບໍ່ກິນຢາຊັ້ນນະ ອ້າຍເປັນໄຂ້ ເອົ້າ ອ້າຍບໍ່ຮູ້ເນາະວ່າກິນຢາໄດ້ ເພິ່ນວ່າກິນຢາໄດ້ ແຕ່ວ່າກິນແຮງ 500 ພໍ ເພາະວ່າຄັນເຮົາກິນຫຼາຍກວ່າຫັ້ນ ຢ້ານກໍມີຜົນຄືກັນຫັ້ນແຫຼະ ກັບເຊື້ອອັນນັ້ນ ວັກຊີນຫັ້ນນະ ມັນອາດຊິບໍ່ ສະແດງວ່າ ມັນອາດຊິ ສະແດງວ່າຖ້າມີອາການໄຂ້ ໝໍອະນຸຍາດໃຫ້ກິນຢາພວກພາຣາເຊຕາມອນ ພວກອັນນັ້ນ ພວກນີ້ໄດ້ແມ່ນບໍ່? ໄດ້ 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 ປົກກະຕິ ປົກກະຕິ ກະມີຫຼາຍ ມັນນອກຈາກອັນນັ້ນນະ ໄປຊ້ອມໜັກແດ່ ແລ້ວກະບໍ່ໄດ້ພັກຜ່ອນແດ່ ຍັງມີບວກເຮົາເຮັດ IF ອີກເດ້ເນາະ ກະບໍ່ໄດ້ເຊົາເຮັດ IF ເຮັດ IF ຕໍ່ ມັນກະເລີຍຄູນກັນໄປກັນໃຫຍ່ຕອນນີ້ ຕອນນັ້ນ. ໂອເຄ ເຈັກໄປສັກຢູ່ໂຮງໝໍໃດ? ໄປໂຮງໝໍເມືອງ ອ້າຍໄປໂຮງໝໍເມືອງ ໂຮງໝໍເມືອງ ອັນນ່າ ໄອ້ຈັນທະບູລີ ຢູ່ອັນໃກ້ໆ ວັດດົງໝ້ຽງ ແມ່ນ ເພາະວ່າ ໂອເຄ ມື້ ກະບໍ່ຮູ້ລະອັນນັ້ນເນາະ ວ່າເພິ່ນປະກາດທາງໃດ ຫຼືວ່າອີ່ຫຍັງ ເຮົາກໍບໍ່ໄດ້ຮູ້ລາຍລະອຽດ ມື້ວັນຈັນທີ່ມາທີ່ໄປຫັ້ນນະ ໄປສັກແລ້ວເທື່ອໜຶ່ງແລ້ວ ໄປແຕ່ພຸ້ນ 6 ໂມງເຊົ້າ ແຕ່ໄກ່ຍັງບໍ່ຂັນພຸ້ນ ໄປໂຮງໝໍ ໄປແຕ່ໄກ່ບໍ່ ໄປໂຮງໝໍ 150 ຕຽງ ໄປເຊເວຢູ່ຫັ້ນ ຫ້ອງ ກະຖາມໄປນຳທາງເນາະວ່າຫ້ອງສັກຢາຢູ່ໃສ ຫ້ອງຮັບວັກຊີນຢູ່ໃສ ເຮົາກໍໄປນັ່ງຖ້າ ກໍມິດ ບໍ່ມີຫຍັງເກີດຂຶ້ນ ບໍ່ມີປ້າຍ ບໍ່ມີຫຍັງບອກ ບາດນີ້ຄົນກໍເລີ່ມມາ ເລີ່ມມາ ເລີ່ມມາເລື້ອຍໆ ຈົນຮອດ 8 ໂມງ 8 ໂມງເຄິ່ງນີ້ແຫຼະ ເພິ່ນເປີດປະຕູມາ. ສະແດງວ່າເລີ່ມ 8 ໂມງເຄິ່ງ ຢາຍແບບຟອມກັບຄິວໃຫ້ບໍ່ ຫຼືວ່າຈັ່ງໃດ? ບໍ່ ອັນນີ້ເວົ້າວັນຈັນກ່ອນ ວັນຈັນນີ້ນະ ທີ່ມາທີ່ໄປ ກ່ອນຊິມາສັກຢູ່ວັດ ອັນນັ້ນ ຢູ່ໂຮງໝໍເມືອງນີ້ນະ ແລ້ວເພິ່ນ ອັນນັ້ນນະ ເພິ່ນມາເນາະ ເພິ່ນມາແລ້ວກໍເລີ່ມ ຄົນກໍເລີ່ມອັ່ງມາເຕັມຫ້ອງ ຫໍຂອງໂຮງໝໍຫັ້ນນະ ບໍ່ມີຄິວອີກ ຈະເລີນເລີຍມື້ນັ້ນ ແລ້ວຖາມໄປຖາມມາວ່າ ມື້ນີ້ຮັບແຕ່ອັນນັ້ນນະ ເຂັມສອງເດີ ໃຜຊິສັກເຂັມໜຶ່ງນີ້ ຊິຖ້າກະຖ້າເນາະ ແຕ່ວ່າເຂັມສອງຫັ້ນ ເພິ່ນນັດມາ 200 ຄິວບໍ. ໂອ້ ກະໄດ້ຍິນມາຈັ່ງຊັ້ນເນາະ ວ່າໂຮງໝໍເມືອງແຕ່ລະເມືອງ ແຕ່ລະມື້ເພິ່ນຈະມີຄິວໃຫ້ແຕ່ 200 ຄິວເນາະ ສຳລັບຊ່ວງເຊົ້າແມ່ນ 100 ແລ້ວກະຊ່ວງບ່າຍອີກ 100 ເນາະ. ອັນທີ່ເວົ້າມານີ້ບໍ່ແມ່ນອັນນັ້ນເດ້ ບໍ່ແມ່ນໂຮງໝໍເມືອງເດ້ ອັນທີ່ເວົ້າມາໂຮງໝໍໃຫຍ່ ກໍເລີຍໄດ້ ກໍເລີຍ ໂຮງໝໍໃຫຍ່ນັ້ນແຫຼະ ອັນທີ່ມີຄລິບແບບ ມີຄລິບ ຫຼຸດອອກມາ ອັນຕົວຄລິບນັ້ນແຫຼະ ຕົວຄລິບນັ້ນແຫຼະ ຕົວຄລິບຊອມບີ້ແຫຼະ. ບໍ່ແມ່ນໂຕກະເຂົາມື້ນັ້ນ ບໍ່ ມື້ນັ້ນເປັນມື້ວັນອັງຄານ ມື້ທີສອງ ເຮົາ ອັນນ່າ ເຮົາເລີກລົ້ມແລ້ວແຕ່ມື້ວັນຈັນນະ ແລ້ວມື້ວັນອັງຄານເຮົາບໍ່ໄປແລ້ວ ໂຮງໝໍໃຫຍ່ນີ້ ເຮົາໄປໂຮງໝໍເມືອງ ໝໍເມືອງມັນມີຄິວ ລໍຄິວ ມັນ ໃຜໄປກ່ອນ ເຮົາແນະນຳວ່າໄປແຕ່ເຊົ້າໆໜ້ອຍໜຶ່ງ ໄປປະມານ 6 ໂມງຍາງ ເອີຍ ແມ່ນ 7 ໂມງຍາງພຸ້ນແຫຼະ ໄປເອົາຄິວມາກ່ອນ ແລ້ວກະເຮົາກະຊິມີໄດ້ສັກກ່ອນ ໃຜໄປຊ້າກະໄດ້ສັກນຳຫຼັງ ອັນນັ້ນກະຖືວ່າໂອເຄເນາະ ກະຈັດການໄດ້ດີ. ອັນນ່າ ສະຫາຍໂອໄດເພິ່ນຖາມວ່າ ແບບຟອມຂຽນແລ້ວຖືໄປເລີຍແມ່ນບໍ່? ແມ່ນແລ້ວເນາະ ສາມາດດາວໂຫຼດແບບຟອມຢູ່ທີ່ເວັບໄຊຂອງກະຊວງສາທາເນາະ ເວັບໄຊຂອງກະຊວງສາທາ ສາມາດດາວໂຫຼດໂຕນັ້ນ ມັນຈະມີລາຍລະອຽດຢູ່ນັ້ນທັງໝົດ ມີຢູ່ສອງໜ້າ ສາມາດປຣິ້ນໜ້າຫຼັງໄດ້ເນາະ. ຖ້າຫາກວ່າຜູ້ໃດບໍ່ສາມາດປຣິ້ນໄດ້ ກໍແມ່ນແນະນຳໃຫ້ໄປທີ່ໂຮງໝໍ ຫຼືວ່າຈຸດທີ່ເພິ່ນບໍລິການສັກວັກຊີນໂຕນັ້ນ ເພິ່ນຈະມີຟອມໂຕນີ້ໃຫ້ ເປັນຟອມອັນດຽວກັນ. ໂອເຄ ແລ້ວຕໍ່ ອັນນັ້ນນະ ບັດມາ ອັນນ່າ ໂຮງໝໍເມືອງມັນຄືອັນນັ້ນຫຼາຍກ່ອນ ເພາະວ່າກະບໍ່ຕິ ເພາະໂຮງໝໍໃຫຍ່ ເພາະວ່າຫ້ອງທີ່ເພິ່ນສັກຢາສ່ວນຫຼາຍເປັນຫໍ ເປັນຫ້ອງປະຊຸມ ເພິ່ນບໍ່ໄດ້ມີແພດປະຈຳເດ້ເນາະ ເພາະວ່າເພິ່ນກໍຂາດບຸກຄະລາກອນເນາະ ຊິເອົາແພດມານັ່ງໂຊໂລເຊເລປະຈຳຢູ່ ມັນກໍຄືຊິບໍ່ເປັນຫັ້ນນະ ແຕ່ໂຮງໝໍເມືອງ ແພດເພິ່ນປະຈຳຢູ່ຫັ້ນຕະຫຼອດຢູ່ແລ້ວ ເພິ່ນກໍສາມາດຢາຍຄິວໃຫ້ເຮົາໄດ້ເລີຍຫັ້ນນະ. ກໍເຂົ້າໃຈເພິ່ນໄດ້ວ່າໂຮງໝໍໃຫຍ່ຫັ້ນ ມັນບໍ່ແມ່ນ ຄືສົມມຸດພະແນກຕ້ອນຮັບເນາະ ເປັນຄົນຢາຍຄິວ ຈັ່ງຊີ້ມັນກໍຊິ ໄດ້ຄິວຫັ້ນນະ ແຕ່ລະຄົນຫັ້ນນະ ວ່າໃຜມາກ່ອນກໍໄດ້ສິດກ່ອນ. ຄືອ້າຍເຫັນແຫຼະ ຄລິບຊອມບີ້ແຫຼະ ຄລິບຊອມບີ້ຢູ່ປະຕູ. ດີແຕ່ຕູ້ພຸດບໍ່ໄດ້ໄປມື້ນັ້ນເນາະ ດີແຕ່ຕູ້ພຸດບໍ່ໄດ້ໄປ ຄິດຢູ່ເດ້ວ່າຊິໄປ. ໂອເຄ ໂຮງໝໍເມືອງ ຫຼັງຈາກວີຊາກໍໄດ້ຄິວເດ້ເນາະ. ການຂຽນຟອມມີບັນຫາຫຍັງບໍ່ ຫຼືວ່າມີຂໍ້ມູນອີ່ຫຍັງທີ່ແບບເຂົາເຈົ້າຖາມເກີນໄປບໍ່ ຫຼືວ່າແບບເຂົາເຈົ້າຖາມອີ່ຫຍັງ ແບບຄຳຖາມມັນປະມານແບບໃດ? ບໍ່ ອັນນ່າ ຟອມກໍຄຳຖາມທົ່ວໄປ ຄຳຖາມຄືຖາມທີ່ມາທີ່ໄປເຮົາຢູ່ໃສຊື່ໆ ແລ້ວກໍປະຫວັດການແພດ ຖ້າໂຕໃດທີ່ມັນບໍ່ລະອຽດ ແພດເພິ່ນກໍຊິບວກ ເພິ່ນກໍຊິອັນນັ້ນນະ ຕື່ມໃຫ້ເຮົາດອກ. ສ່ວນຫຼາຍກໍ ຄັນອັນໃດຍາກໆ ຄັນເຮົາບໍ່ຕ້ອງຄິດຫຼາຍເນາະ ມັນເກີນຄວາມຮູ້ເຮົາ ໃຫ້ແພດເພິ່ນເປັນຄົນເຮັດ. ຄິດຄືກັນເລີຍເນາະ ອັນໃດຍາກໆ ຫັ້ນບໍ່ຕ້ອງຂຽນນະ ຈົ່ງວາງໄວ້ແລ້ວຖາມໝໍຕອນທີ່ເຮົາ ແພດເພິ່ນຊິຈັດການເອງດອກ ອັນນັ້ນນະ ເຮົາບໍ່ຕ້ອງຢ້ານ ເຮົາກໍມີແຕ່ຮູ້ວ່າຊື່ຫຍັງ ເຮົາຊື່ຫຍັງກໍພໍລະ ກັບຢູ່ບ້ານໃດພໍ. ວັນເດືອນປີເກີດນີ້ສຳຄັນແມ່ນບໍ່? ເພາະວ່າເຂົາຈະຕ້ອງຖາມວ່າເຈົ້າອາຍຸຈັກປີແມ່ນບໍ່? ຕະຫຼົກວ່າວັນເດືອນປີເກີດ ເຮົາບໍ່ໄດ້ຂຽນ. ອ້າວ ແລ້ວເພິ່ນ ແພດເພິ່ນຖາມຄືນ ເພິ່ນຂຽນໃຫ້ ແມ່ນ. ໂອເຄ ແລ້ວຫຼັງຈາກນັ້ນ ກ່ອນທີ່ຈະເຂົ້າໄປສັກ ກໍຄືຖ້າຮອດຄິວຂອງເຮົາແລ້ວ ເຮົາຕ້ອງຖືຟອມເຮົາເຂົ້າໄປພ້ອມຫາໝໍຄົນທີ່ຢູ່ທຳອິດແມ່ນບໍ່? ເພິ່ນເຮັດຈັ່ງໃດ? ກໍເພິ່ນກໍເອີ້ນ ເລີ່ມຈາກເພິ່ນ ຖ້າວ່າຮອດໂມງເພິ່ນມາແລ້ວເນາະ 8 ໂມງ ເພິ່ນກໍຊິເລີ່ມເອີ້ນຫັ້ນນະ ໄປວັດຄວາມດັນ ໄປແທກຄວາມດັນກ່ອນ ແທກຄວາມດັນຕາມຄິວ. ແມ່ນ ໄປແທກຄວາມດັນກ່ອນ ແທກຄວາມດັນແລ້ວ ແລ້ວກໍລໍຄິວເຂົ້າຫ້ອງສັກ. ແຕ່ໂຮງໝໍອັນນັ້ນນະ ອື່ນບໍ່ຮູ້ເປັນຈັ່ງໃດເນາະ ແຕ່ໂຮງໝໍເມືອງອັນຈັນທະບູລີຫັ້ນ ຫ້ອງໜຶ່ງເຂົ້າໄດ້ຫ້າຄົນ. ໂອ້ ຫ້ອງເຂົ້າຖືໄດ້ຫ້າຄົນ ກໍຖືວ່າຫຼາຍເດ້. ແມ່ນ ຖືວ່າຫຼາຍ ຖືວ່າຫຼາຍ ແຕ່ມັນກໍບຶດດຽວ. ໂອເຄ ຫຼັງຈາກວັດແທກຄວາມດັນແລ້ວ ຂັ້ນຕອນຕໍ່ໄປແມ່ນຫຍັງ? ກໍໄປລໍຖ້າເຂົ້າໄປສັກຢາ ກໍມັນກໍຕໍ່ເນື່ອງເລີຍ ບໍ່ໄດ້ດົນ. ຍ່າງ ກໍຄືຈາກໂຕະວັດແທກຄວາມດັນ ແມ່ນ ແລ້ວກໍໄປອີກຫ້ອງໜຶ່ງ ໜ້າຈະໄປຮອດໂຕະທີ່ອັນນ່າ ເພື່ອຈະເອົາຟອມ ເອົາບັດຕົວສີຂຽວແມ່ນບໍ່? ເພິ່ນມີຢູ່ໃນ ເພິ່ນມີຢູ່ຂອງຈັນທະບູລີ ເພິ່ນມີຢູ່ໃນຫ້ອງຫັ້ນເລີຍ ຕົວຮັບຟອມຂຽວ ຫັ້ນແມ່ນກັບຫ້ອງສັກຢາ ແມ່ນຫ້ອງດຽວກັນເລີຍ. ໂອເຄ ໂອເຄ ແລ້ວກໍວັດຄວາມດັນແລ້ວກໍໄປບ່ອນທີ່ເອົາບັດສີຂຽວ ແລ້ວກໍໄປສັກເລີຍແມ່ນບໍ່? ໂດຍ ແມ່ນ ແມ່ນອ້າຍ. ແລ້ວຕອນສັກຫັ້ນ ໄດ້ສັງເກດແພດບໍ່ວ່າເພິ່ນສັກແບບໃດ ເຂັມໃຫຍ່ນ້ອຍສ່ຳໃດ? ມີເລື່ອງເລົ່າຕະຫຼົກ ກຳລັງຫຍິບໂທລະສັບຂຶ້ນມາເນາະ ກະຊິປະມານນີ້ເນາະ ແຂນມັນກະຊິເປັນຕຶງໆ ຊີ້ເນາະ ຫຍິບໂທລະສັບຂຶ້ນມາ ຍື່ນໃຫ້ ກຳລັງຊິຍື່ນໃຫ້ອັນນັ້ນນະ ແພດອີກຜູ້ໜຶ່ງເພິ່ນຖ່າຍໃຫ້ເນາະ ວ່າຂັ້ນຕອນການສັກຢານະເປັນຈັ່ງໃດ ຂະໜາດເຂັມສ່ຳໃດ ໃຫ້ໝູ່ຄູ່ເບິ່ງຫັ້ນນະ. ອ້າຍຢ່າເກັງເດີ ວ່າຊັ້ນເດ ເຮົາໄດ້ຍິນແຕ່ສຽງຄຳວ່າ ອ້າຍຢ່າເກັງເດີ ແລ້ວກະ ປຶບ ເຈັບ ຈຶບໜຶ່ງ ແລ້ວກະ ອຶບ ແລ້ວກະ ໂອເຄ ອ້າຍ ແລ້ວລະ ເຮີ ມືຍັງຈັບໂທລະສັບຢູ່. ຄືວ່າໄດ້ແຕ່ມັນແລ້ວແລ້ວ ຮຽບຮ້ອຍແລ້ວ. ເຈັບແຮງກວ່າທີ່ເຄີຍສັກປົກກະຕິບໍ່ ຫຼືວ່າບໍ່? ບໍ່ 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 ກະຄືສັກຢາໄວກວ່າຊ້ຳ ຄືມົດກັດນີ້ນະ ແບບມັນໜ້າຈະເປັນ ໄດ້ຍິນນະ ເຮົາກໍບໍ່ໄດ້ສັງເກດເຂັມເນາະ ແຕ່ວ່າເຂັມມັນສັ້ນວ່າຊັ້ນເດ ສຽບຈຶບ ບີບປັບ ຮຽບຮ້ອຍ ບໍ່ທັນໄດ້ ບໍ່ທັນໄດ້ເອະຊ້ຳນະ. ແລ້ວເພິ່ນກໍບອກ ຂຽວອອກໄປ ຂຽວອອກໄປ ແມ່ນບໍ່? ກໍບໍ່ ເພິ່ນກໍໃຫ້ຄວາມຮ່ວມມື ເຮົາກໍຢູ່ ຂໍຖ່າຍຮູບນຳຫຼັງໄດ້ຢູ່ ເພິ່ນໃຫ້ຄວາມຮ່ວມມື ມີແຕ່ເຮົາບອກເພິ່ນກ່ອນ. ອັນນີ້ແຫຼະແມ່ນຈຸດໜຶ່ງທີ່ວ່າເຮົາຕ້ອງສື່ສານກ່ອນເນາະ ກັບແພດຫັ້ນນະ ທີ່ວ່າຊິສັກຢາວ່າ ຖ້າສົມມຸດວ່າເຮົາຢາກລົນນະລົງຊ່ອຍເພິ່ນອີກຕື່ມເນາະ ຂໍຖ່າຍຮູບເພິ່ນກ່ອນ ຫຼືວ່າຂໍໃຫ້ແພດອີກຜູ້ໜຶ່ງ ຖ້າວ່າກໍລະນີຖ້າມີຫັ້ນນະ ຖ່າຍຮູບໃຫ້ເຮົາເນາະ. ເຮົາກໍຕ້ອງສື່ສານເພິ່ນ ຄືອັນນີ້ແຫຼະ ຍັງບໍ່ທັນໄດ້ສື່ສານຊ້ຳ ເພິ່ນຈຶບຮຽບຮ້ອຍ. ໂອເຄ ອັນມີຄຳຖາມເນາະ ຈາກອັນນ່າ ເປັດ ອັນນ່າ ເຈົ້າພໍ່ເອັນເຕີເທນຂອງເມືອງລາວວ່າຊັ້ນຊະ ເປັດອິນດີ້ເນາະ ຫຼືເປັດສາມາດ ເພິ່ນຖາມມາວ່າ ສັກວັກຊີນແລ້ວສາມາດແລ່ນໄດ້ບໍ່? ສັກຈັກມື້ແລ້ວຈຶ່ງໄດ້ອອກໄປອອກກຳລັງກາຍ ຫຼືອອກໄປແລ່ນໄດ້? ສຳລັບຕົວເຈັກເອງເປັນແນວໃດ? ຂອບໃຈສຳລັບຄຳຖາມເນາະ ອ້າຍເປັດ. ນາງງາມ ນາງງາມມາ ນາງງາມເດີ. ອັນນັ້ນ ສ່ວນໂຕເຮົາ ອ້າຍເປັດ ກະມື້ທີສາມ ເຮົາເລີ່ມສ່ວງໄຂ້ ແລ້ວກະອອກໄປຖີບລົດ ກະໄປລອງເບິ່ງຫັ້ນແຫຼະວ່າມັນຖີບໄດ້ບໍ່ ລອງໄປລອງມາ 40 ໂລຊັ້ນເດ. ລອງໄປລອງມາ. ໂອ້ ແມ່ນໆ ແຕ່ເຫັນອັນນັ້ນນະ ພີ່ວີຫັ້ນ ຕູ້ນັ້ນຫັ້ນແມ່ນມື້ທຳອິດກະແລ່ນລະວ່າຊັ້ນເດ. ຖ້າຫາກ ສະຫຼຸບແລ້ວກໍຄື ຖ້າຫາກວ່າຜູ້ໃດທີ່ວ່າແຂງແຮງເນາະ ສັກຕອນ ປົກກະຕິກະພາກັນສັກຕອນເຊົ້າເນາະ ຖ້າຫາກວ່າຕອນແລງ ກະຖ້າບໍ່ມີອາການຫຍັງ ກະສາມາດໄປອອກກຳລັງກາຍເບົາໆໄດ້ເນາະ. ສຳລັບຕູ້ພຸດກະໄປເບິ່ງຣີວິວຂອງຫຼາຍໆຄົນ ເຂົາເຈົ້າກໍແນະນຳວ່າ ບໍ່ເຖິງຂັ້ນວ່າສັກແລ້ວຕ້ອງພັກຜ່ອນເລີຍ ຖ້າຫາກຮູ້ສຶກວ່າບໍ່ສະບາຍໃຈ ສາມາດພັກຜ່ອນໄດ້ເນາະ ແຕ່ຖ້າຫາກຜູ້ໃດຄື ຮູ້ສຶກວ່າມັນສັກໄປແລ້ວມັນບໍ່ໄດ້ມີຜົນຂ້າງຄຽງ ບໍ່ໄດ້ມີອາການຫຍັງເນາະ ເພາະວ່າເຮົາສັກຊ່ວງເຊົ້າ ເຮົາກໍປ່ອຍຊ່ວງເວລາຫຼັງຈາກສັກຈົນຮອດຊ່ວງແລງກໍປະມານເກືອບ 6 ເຖິງ 8 ຊົ່ວໂມງ ຖ້າບໍ່ມີອາການຫຍັງກໍສາມາດໄປອອກກຳລັງກາຍແບບເບົາໆໄດ້ ຖ້າຫາກວ່າຜູ້ໃດຢາກໄປແລ່ນກໍສາມາດແລ່ນແບບຈັອກເບົາໆໄດ້ ແຕ່ບໍ່ແມ່ນໄປແລ່ນເພຈ 3 ບໍ່ແມ່ນແລ່ນເພຈ 2 ເດີ ອັນນີ້ແນະນຳເນາະ. ເອົາອັນນີ້ເນາະ ເອົາຕໍ່ ສໍເສີມຊະ ມັນຂຶ້ນນຳຟັງຄວາມຮູ້ສຶກຕົວເອງຫັ້ນແຫຼະ ຄັນເມື່ອຍເນາະ ກໍຢ່າຝືນ ເມື່ອຍເພຍອີ່ຫຍັງຕ່າງໆ ກໍສະແດງວ່າມັນມີເອຟເຟັກກັບເຮົາ ຄືເຮົານີ້ແຫຼະເປັນຜູ້ທີ່ໂຊກດີເນາະ ໂຊກດີ ມີໄຂ້ ເຈັບຕົນເຈັບໂຕ ກະເມື່ອຍແຮງ ກໍຕ້ອງໄດ້ຢູ່ບ້ານເນາະ. ຖ້າຜູ້ໃດໂຊກຮ້າຍບໍ່ເປັນຫຍັງກໍໄປແລ່ນໂລດ ຜູ້ທີ່ໂຊກດີ. ເປັດບອກວ່າ ທີ່ແມ່ນ 1 ໃນ 100 ນີ້ແຫຼະ. ເປັດບອກວ່າມື້ອື່ນຊິໄປເດີນ ໄປບຶງທາດຫຼວງເດີ ຊິເອົາກາເຟໄປດຣິບແມ່ນບໍ່? ຄັນເອົາກາເຟໄປດຣິບລະ ຢ່າລືມອິນບັອກຕູ້ພຸດເດີ ຕູ້ພຸດຊິໄປແຈມນຳ ຊິໄປຂໍກິນນຳ ໄປແອມແປະ. ຢ່າລືມອ້າຍໄຊ ຝາກເຖິງອ້າຍໄຊເນາະ ຄືເກົ່າເດີອ້າຍໄຊເດີ ດຽວເອົາໂຟເຕີໄປໃຫ້ ລົງລອຍນ້ຳເລີຍມື້ອື່ນນີ້. ເນາະ ແມ່ນໆໆ ດີເລີຍ ດີເລີຍ ຈະໄດ້ລົງລອຍນ້ຳ ແຕ່ຢ່າລືມເນາະ ຖ້າຫາກວ່າຢູ່ໃກ້ກັນເນາະ ໃກ້ກັນກໍຕ້ອງມີເຟສມາສເນາະ ມີເຟສຊິລ ແລ້ວກໍຕ້ອງຮັກສາໄລຍະຫ່າງເນາະ ເຖິງວ່າເຮົາ ເພາະວ່າຊ່ວງນີ້ມັນເປັນຊ່ວງທີ່ວ່າ ການລະບາດຂອງໂຄວິດມັນຄ່ອນຂ້າງບໍ່ຮຸນແຮງ ແລ້ວກໍມີແຜ່ຫຼາຍ ສະນັ້ນ ຂໍໃຫ້ປ້ອງກັນຕົວເອງ ແລະກໍປ້ອງກັນຂອງຜູ້ອື່ນນຳ ສະນັ້ນ ມັນຈະເປັນທາງເລືອກທີ່ດີທີ່ສຸດ ທີ່ຈະເຮັດໃຫ້ເຮົາແບບກ້າວຜ່ານເລື່ອງພວກນີ້ນຳກັນ. ແຕ້ວຖາມວ່າ ສັກແລ້ວເມື່ອຍແຂນບໍ່ເຈັກ? ມັນປວດເນາະ ກໍບໍ່ເມື່ອຍ ແຕ່ມັນປວດຊື່ໆ ປວດຕອນຫຼັງຈາກປວດແຜຫັ້ນແຫຼະ. ກໍທຳມະດາແຫຼະ ກໍຍັງປວດແຕ່ຈຸດມັນ ເພາະວ່າເຮົາກໍຍັງຖີບລົດໄດ້ສະບາຍເນາະ ກໍຄືເຈົ້າຮູ້ແລ້ວ ໂຮດິງອັນນັ້ນນະ ໂຕແຮນນະ ຈັບແຮນນະ ຄຶງເປັນຊົ່ວໂມງ 2 ຊົ່ວໂມງກໍທຳມະດາ ກໍບໍ່ໄດ້ມີອາການເມື່ອຍຫຍັງ ກໍປວດເປັນຈຸດຊື່ໆ ທຳມະດາ. ເພາະວ່າຫຍັງ? ເພາະວ່າທີ່ຕ້ອງສັງເກດວ່າ ໜຶ່ງ ຄືລະດັບເຈັກເປັນລະດັບນັກກິລາເນາະ ທີ່ສຳຄັນລາວມີແຕ່ແຂນດຽວ ສະນັ້ນເວລາສັກລາວກໍສັກແຂນທີ່ມີ ໂຕມີແຂນ ລາວບໍ່ໄດ້ສັກໂຕເບື້ອງທີ່ຖືກຫາຍໄປຫັ້ນເນາະ ສະນັ້ນລາວຈະມີ ຮ້ອງວ່າມີອາການເຈັບຫຼາຍກວ່າຄົນທົ່ວໄປ ເພາະວ່າຖ້າຄົນທົ່ວໄປ ຖ້າມີສອງແຂນຄືເຮົາເນາະ ຖ້າຫາກວ່າມີສັກ ໄອ້ພຸດ ໄອ້ພຸດ ຮະ ໄອ້ພຸດ ເຈົ້າໜ້າຈະເປັນທີ່ປຶກສາຂ້ອຍເນາະ ຕອນທີ່ສັກເນາະ ໃຫ້ສັກເບື້ອງບໍ່ມີແຂນເວີຍ. ເອີຍ ຂ້ອຍຄືຄິດບໍ່ອອກໂຕນີ້. ມັນກໍຍັງມີ ມັນໃຫ້ສັກຢູ່ ມັນໜ້າຈະໂອເຄກ່ອນ ບາດນີ້ເຈັບມັນກໍບໍ່ໄດ້ມາກ່ຽວກັບເລື່ອງນີ້ເນາະ. ເອີເວີຍ ບໍ່ ແຕ່ອັນນີ້ຕະຫຼົກ ມຸກຕະຫຼົກກັນ ແຕ່ວ່າ ຂ້າກໍຄິດອອກ. ບໍ່ມີຜົນເດີ ບໍ່ມີຜົນເດີ ບໍ່ມີຜົນ ເຮົາກໍ ແມ່ນໆ ໄດ້ປົກກະຕິ ໝູນຫົວໄຫຼ່ອີ່ຫຍັງກໍ ມັນກໍຄືເຈັບທຳມະດາ ອາດຈະເປັນແບບວ່າຄືຄ້າຍໆຄືອັກເສບຫັ້ນແຫຼະ ອັກເສບແລ້ວມັນບວມໜ້ອຍໜຶ່ງຢູ່ແຖວໆນີ້ ແຕ່ມືຈິ້ມໆໜຶ່ງ ມື້ນີ້ບໍ່ເປັນຫຍັງລະ ມື້ທຳອິດເນາະ ເລີ່ມບວມຂຶ້ນມາມື້ທີສອງ ຄືເຮົາແບບ ລັກສະນະຄືເຮົາໄປເຂົ້າຍິມມື້ແລກຫັ້ນນະ ແລ້ວມື້ທີສອງມັນຈະແບບ ປວດ ມັນປວດ ມັນບວມແທ້ ຈົນແບບ ຂໍໂທດ ບາງເທື່ອມັນຈົນແບບນັ່ງບໍ່ໄດ້ນະ ແບບນັ້ນແຫຼະ ອາການນັ້ນ ແມ່ນ ປວດຮ້າວ ປວດຮ້າວ. ເປັດບອກວ່າມື້ອື່ນມີໄຂ່ລວກນຳເດີ ວ່າຊັ້ນ ຢ່າລືມ. ແລ້ວອັນນ່າ ເປົ້ານັດແຫຼມ ເປົ້າແຫຼມບອກວ່າ ລາວຫັ້ນສັກຊີໂນຟາມເນາະ ຕອນເຊົ້າ ຕອນແລງລາວໄປແລ່ນໄດ້ 10 ກິໂລ ສະບາຍ ບໍ່ໄດ້ມີຫຍັງວ່າຊັ້ນ. ໂອ້ ແຂງແຮງຫຼາຍ ຍອດ ເກັ່ງ ຍອດ ເກັ່ງ ເກັ່ງ ເກັ່ງ. ຕີໃຫຍ່ປັ່ນປ່ວນມາແລ້ວວ່າຊັ້ນ ມື້ວານນີ້ຈົ່ມເຈັບຢູ່. ອັນນັ້ນ ສັກແລ້ວບໍ່? ເວົ້າຕີໃຫຍ່ ຕີໃຫຍ່ ອັນນັ້ນ ໂຊກບໍ່ດີເນາະ ຄືບໍ່ມີບຸນເຫັນບຶງທາດຫຼວງ. ເອີ ບໍ່ ຕ້ອງເຂົ້າໃຈລາວ ເພາະວ່າບ້ານລາວກໍຢູ່ໄກຫຼາຍເນາະ ສ່ວນລາວຊິມາຮອດອັນນັ້ນ ບຶງທາດຫຼວງນີ້ກໍໄກເຕີບເດ້. ບໍ່ ແຜນວ່ານີ້ຮອດບຶງທາດຫຼວງແລ້ວ ແຕ່ວ່າຢາງຮົ່ວກາງທາງ. ເອົ້າຫວາ ໂຊກຮ້າຍ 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 ໂຊກຮ້າຍ. ເປັດບອກວ່າ ແຕ້ວຫັ້ນສັກເບື້ອງຊ້າຍ ແຕ່ວ່າເປັນເມື່ອຍຢູ່ແຂນເບື້ອງຂວາແມ່ນບໍ່? ເອີ ສົງໄສ ບໍ່ແມ່ນລະ ໃຊ້ແຂນເບື້ອງ ໃຊ້ຄົນລະກໍລະນີຕິແຕ້ວ. ໄດ້ຍິນວ່າໄປນຳຫາເອື້ອຍຮັກເອື້ອຍເຮິກຢູ່ວ່າຊັ້ນ. ໂອ້ ແມ່ນບໍ່? ເອີ ໂອ້ຍ ຈະມາໂຊກດີປີໃໝ່ຫຍັງຕອນນີ້ເນາະ. ເອີ ສະຫາຍຕີໃຫຍ່ ເຈົ້າຍັງຕິດໜີ້ພວກຂ້ອຍເດີ ຕີໃຫຍ່. ມື້ໃດເຈົ້າຊິເຮັດລະຂຽວຈັດມາເນາະ ແມ່ນບໍ່ເຈັກ? ແມ່ນ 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 ຕິດໜອງວ່າຊັ້ນເດ້. ສະຫາຍວົງຄຳ ສະຫາຍວົງຄຳ ແຕ່ວ່າຢູ່ຄົນດຽວກໍໃສ່ອັນເຟສຊິລເນາະ ໃສ່ໄວ້ກໍດີເນາະ ມັນກັນ ເພື່ອຈະໄດ້ບໍ່ໄດ້ເຫັນຫົວລ້ານ ບໍ່ໄດ້ເຫັນໜ້າອັນນ່າ ໜ້າແຫ້ວ ເພາະວ່າຕູ້ພຸດອາຍຸຫຼາຍແລ້ວ. ຄັນຕູ້ພຸດໜ້າແຫ້ວນີ້ເນາະ ຄົນໜ້າຕຶງຍາກເລີຍເດ້ນີ້. ສະຫາຍແມວຄຳມາຖາມວ່າ ສອງຄົນນີ້ຕິດໂຄວິດອີກຫວາ ເລີກຄົບເດີ ວ່າຊັ້ນ. ໂອ້ຍ ເຖິງວ່າຈະຕິດບໍ່ຕິດກະ ອັນນ່າ ອີ່ຫຍັງເກາະ ເຖິງວ່າຕິດບໍ່ຕິດກໍຕ້ອງປ້ອງກັນຕົວເອງເນາະ. ເອີ ປ້ອງກັນຕົວເອງ ແລ້ວກະພະຍາຍາມຢ່າໄປຊຸມແຊວກັບຄົນທີ່ບໍ່ຮູ້ຈັກ ວ່າຊັ້ນຊະ. ຝາກເຖິງອ້າຍແມວເນາະ ອ້າຍແມວ ໄປຮັບວັກຊີນແດ່ເດີ ຢ່າສູ່ເບິ່ງແຕ່ໝາຫຼາຍ. ເອົາເວລາແດ່ ເສຍສະຫຼະເວລາເພື່ອຕົວເອງແດ່. ເອີ ຂ້ອຍເຫັນຢູ່ເດ້ ລາວມີໝາບັກຫຼາຍໆ ດຽວນີ້ ໂອ້ ບໍ່ແມ່ນຮອດອັນນ່າ 15 ໂຕແລ້ວຫວາ. ລາວເຮັດຟາມຂາຍແລ້ວຕິບໍ? ໂອ້ຍ ບໍ່ກ່ຽວ. ແມ່ນ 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 ອັນນີ້ບໍ່ໄດ້ໂຄສະນາ ບໍ່ໄດ້ໂຄສະນາ. ອັນນີ້ບໍ່ໄດ້ໂຄສະນາ ຊິບໍ່ເຂົ້າເນາະ. ເອີ ແມ່ນ ໂອເຄ ກະຊິລົມກັນປະມານນີ້ເນາະ ລົມກັນມ່ວນໆ ຕ່າງເປັນການເທສ ເຂົາຮ້ອງວ່າການໃຊ້ອັນນ່າ Messenger Room ຂອງ Facebook ໃນການທີ່ມາໄລຟ໌ສົດເນາະ ເພາະວ່າບາງທີເຮົາໃຊ້ຂອງ Zoom ແລ້ວກະໃຫ້ມັນ connect ມາຫາອັນນ່າ Facebook ແລ້ວມັນເຮັດໃຫ້ພາບມັນແຕກ ວ່າຊັ້ນຊະ. ຕູ້ພຸດເຄີຍລອງລະ ບໍ່ໄຫວ ບໍ່ໄຫວອີ່ຫຼີ ບໍ່ໄດ້ ບໍ່ໄດ້ ຂາດແຕ່ວ່າມີຟີເຈີໂຕນີ້ມັນເຂົ້າມາ ແຕ່ກີ້ມັນ Messenger ໄດ້ ແຕ່ມີແຕ່ລົມກັນ ແຕ່ວ່າມັນອັນນ່າ ໄປ broadcast live ບໍ່ໄດ້ ແຕ່ວ່າໂຕນີ້ມັນມີການອັບເດດມາ ໂຕນີ້ກໍດີຂຶ້ນເນາະ. ສະນັ້ນ ເວລາຕູ້ພຸດຢາກຈະລົມ ຢາກຈະສຳພາດຜູ້ໃດ ເຖິງວ່າຢູ່ໄກກັນ ກໍສາມາດແບບລົມກັນແບບທາງ Messenger ແລ້ວກໍ go live ຜ່ານ Messenger Room ໄດ້ເລີຍ. ສະນັ້ນ ມື້ນີ້ຖ້າຫາກວ່າ ມັນມີດົນແລ້ວຫວາ? Room ມີດົນ ແຕ່ອັນນ່າ ຟີເຈີທີ່ສາມາດໄລຟ໌ໄດ້ນີ້ ມັນຫາກະມີຫວ່າງປະມານເດືອນ. ມັນອາດຈະລົມກັນໄດ້ ແຕ່ບໍ່ມີໄລຟ໌ເນາະ ແມ່ນບໍ່? ແມ່ນໆ ລົມກັນໄດ້ ແຕ່ບໍ່ສາມາດໄລຟ໌ອອກໄປອັນນ່າ ເພຈເຮົາບໍ່ ໄປອັນນ່າ ທາງອັນນ່າ Facebook ສ່ວນຕົວເຮົາບໍ່ ອັນນັ້ນມັນ ແຕ່ກີ້ມັນເຮັດບໍ່ໄດ້ ແຕ່ດຽວນີ້ມັນເຮັດໄດ້ແລ້ວ ກໍຖືວ່າດີ. ໂອເຄ ເນາະ. ມີຫຍັງຢາກຝາກອີກບໍ່ເຈັກ ສຳລັບຜູ້ທີ່ຢາກຈະໄປສັກວັກຊີນແລ້ວຍັງຄິດຢ້ານຢູ່ ຫຼືວ່າຍັງລັງເລອີ່ຫຍັງຊີ້ ຢາກຫຍັງ? ໃນຄວາມຄິດສ່ວນໂຕເນາະ ມັນສັກວັກຊີນຫັ້ນ ມັນກໍບໍ່ໄດ້ເປັນຕາຢ້ານຢ່າງທີ່ຫຼາຍໆຄົນຄິດດອກ ກໍມີແຕ່ ອັນນີ້ບໍ່ພະຍາຍາມ ກໍແຄ່ກ່ອນມື້ສັກຫັ້ນ ເຊັກຕົວເອງເນາະ ສຸຂະພາບຕົວເອງວ່າ ເອີ ຕົວເອງນອນພັກຜ່ອນພຽງພໍບໍ່ ຢ່າອອກກຳລັງກາຍໜັກເນາະ. ອັນນີ້ເຄສສຶກສາມາລະ ຄົນໜຶ່ງມາລະ ກະໄປ ປຮອດໂຮງໝໍໃຫ້ເພິ່ນວ່າຄວາມດັນ ກໍປຶກສາແພດຫັ້ນແຫຼະທີ່ປະຈຳຢູ່. ຄັນເພິ່ນບໍ່ໃຫ້ສັກ ເຮົາບໍ່ຜ່ານເກນ ເພິ່ນຫາກຊິບອກເຮົາດອກ. ແລ້ວກໍຕ້ອງໄດ້ບອກເພິ່ນລະອຽດເນາະ ເລື່ອງພະຍາດປະຈຳໂຕເຮົາຫັ້ນແຫຼະ. ຄັນຢູ່ໃນກໍລະນີທີ່ວ່າສັກໄດ້ບໍ່ໄດ້ ກໍເພິ່ນຫາກຊິບອກເຮົາອີກຕື່ມເທື່ອໜຶ່ງ. ກໍອັນນີ້ເປັນ ແມ່ນໆ ອັນນີ້ເປັນຂໍ້ສຳຄັນ ເຮົາເຮັດເພື່ອໂຕເຮົາເອງ ອັນນີ້ນະ ບໍ່ໄດ້ເຮັດເພື່ອສ່ວນລວມເນາະ ເພາະວ່າຜູ້ໃດທີ່ຮັບວັກຊີນໄປແລ້ວກໍຈະມີພູມຕ້ານທານພະຍາດພວກນີ້ ກໍບໍ່ແມ່ນວ່າບໍ່ສາມາດ ຕ້ອງເຂົ້າໃຈໃໝ່ວ່າ ສັກໄປແລ້ວບໍ່ແມ່ນບໍ່ສາມາດຕິດ, ສັກໄປແລ້ວສາມາດຕິດໄດ້, ແຕ່ວ່າສັກໄປແລ້ວເພື່ອໃຫ້ຮ່າງກາຍຂອງເຮົາມີພູມຕ້ານທານເຊື້ອໄວຣັສໂຄວິດ-19 ນັ້ນເອງ. ແມ່ນ ກະຊິບໍ່ເປັນຮຸນແຮງ ແມ່ນ ຊິບໍ່ເປັນຮຸນແຮງ. ຂໍອ່ານຄອມເມັນຂອງເຈ້ຕູນ ເຈົ້າແມ່ໂອຣີໂອເມືອງລາວ ບອກວ່າ ຕັ້ງແຕ່ໄປສັກຢາມາ ແລະ ໃສ່ຜ້າປິດປາກຕະຫຼອດ ແຕ່ຍັງຮູ້ສຶກວິນຫົວປວດຮາກ ຈົນໄດ້ຖອດຜ້າປິດປາກອອກມາຈຶ່ງດີຂຶ້ນ. ສົງໄສແພ້ກິ່ນປາກຕົວເອງ. ໂອ້ຍ ເຈ້ຕູນກະ ແນະນຳອັນນັ້ນ ຕ້ອງໄດ້ຊື້ອັນນັ້ນ ນ້ຳຫອມກິ່ນຫົວສີໄຄເອື້ອຍ ສີດໃສ່ມາສໜ້ອຍໜຶ່ງ. ກໍດີຄືກັນນະ ເປັນໄອເດຍທີ່ດີ. ໂອເຄ ມື້ນີ້ ອ້າຍພຸດ ມີຕົວໜຶ່ງທີ່ບອກວ່າເຮັດເພື່ອຕົວເອງແມ່ນບໍ່? ສອງມາເຮັດສັງຄົມຫັ້ນນະ ມັນໄດ້ຍິນວ່າໃນຂ່າວເນາະ ເພິ່ນກໍອອກບອກວ່າ ມັນເຮັດໃຫ້ການກະຈາຍເຊື້ອຂອງຜູ້ທີ່ຮັບວັກຊີນແລ້ວຫັ້ນນະ ໜ້ອຍກວ່າເດ້ ໜ້ອຍກວ່າອັນນັ້ນນະ ຜູ້ທີ່ບໍ່ເຄີຍເອົາວັກຊີນມາກ່ອນຫັ້ນນະ. ມັນກໍຊິລົດລົງ ປະມານ ກໍຊິລົດລົງ ອາດຈະປະມານວ່າຈາກ 100 ໂຕກໍຊິເຫຼືອປະມານສາມໂຕ ຫ້າໂຕ ປະມານນີ້ບັງ. ອັນນີ້ບໍ່ມີຂໍ້ມູນເດີ ອັນນີ້ເດີ ວ່າມັນຈັກໂຕ ແຕ່ຮູ້ແຕ່ວ່າມັນໜ້ອຍລົງ ປະມານນີ້ແຫຼະ. ເຮັດເພື່ອຄົນຮັກຫັ້ນແຫຼະ ຄົນທີ່ຕົວເອງຮັກຫັ້ນແຫຼະ ຄົນຢູ່ໃກ້ຊິດ. ໂດຍ ອອກມາເດີ ອອກມາເດີ ອອກມາເອົາວັກຊີນ ມາສັກວັກຊີນນຳກັນ. ໂດຍ ສະນັ້ນທຸກຄົນກໍໄດ້ຮູ້ໄດ້ຟັງກັນໄປແລ້ວເນາະ. ສຳລັບມື້ນີ້ ຕູ້ພຸດຂໍກັບນ້ອງບີຂໍລາໄປກ່ອນເນາະ. ມີຫຍັງເຮົາຊິລົມກັນໃໝ່. ສ່ວນໂທປິກທີ່ຕູ້ພຸດຊວນລົມຫັ້ນ ກ່ຽວກັບເລື່ອງແລ່ນຫັ້ນ ຍັງມີຢູ່ເດີ. ຜູ້ໃດມີຄຳຖາມ ຜູ້ໃດມີຫົວຂໍ້ທີ່ຢາກຈະສົນທະນາຫັ້ນ ດຽວໄປຄອມເມັນໄວ້ຢູ່ໃນຫັ້ນ ດຽວຕູ້ພຸດຊິນຳມາ ຫຼືວ່າອິນບັອກມາກໍໄດ້ ດຽວຕູ້ພຸດຊິນຳມາເປັນຫົວຂໍ້ໃນການສົນທະນາ ໃນການເຮັດອັນນ່າ ຕູ້ພຸດຊວນລົມໃນຄັ້ງຕໍ່ໄປເນາະ. ສຳລັບມື້ນີ້ ເຈັກ ແລະ ຕູ້ພຸດຂໍລາໄປກ່ອນເນາະ. ບາຍບາຍ. ບາຍ.